ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ມາເຮັດເມນູໃໝ່ພີ່ນ້ອງ. ໂອ້ຍ ມາແດດແທ້ພີ່ນ້ອງເອີຍ. ເອົ້າ ເມນູໃໝ່ ເມນູໃໝ່. ຊິອົບໄສ້ພີ່ນ້ອງ ອົບໄສ້ ອົບໄສ້. ເອົານ້ຳມັນລົງໄປ ເອົາເຄື່ອງລົງໄປຂົ້ວກ່ອນພີ່ນ້ອງ. ໂອ້ ກິນຕອນແດດໆເດ້ພີ່ນ້ອງເອີຍ ຊິກິນໃຫ້ມັນແດດແດງ. ຂົ້ວບໍ່ມີນ້ຳມັນໂຕນີ້ເດີ ນ້ຳມັນບໍ່ມີພີ່ນ້ອງເອີຍ ຂົ້ວລ້າໆນີ້. ນີ້ໂຕນີ້ພີ່ນ້ອງ ເຫັນບໍ່? ໄສ້ໝູ ໂລໜຶ່ງ ໂລປາຍ. ຫຼັງຈາກນັ້ນກໍເອົາໄສ້ລົງເລີຍບາດນີ້. ກໍຜັດເຂົ້າກັນກ່ອນພີ່ນ້ອງ. ຜັດໃຫ້ມັນແຫ້ງໆຈັກໜ້ອຍກ່ອນ ເຮົາຈັ່ງເອົານ້ຳໃສ່ລະອົບໄວ້. ມັນແດດພີ່ນ້ອງເອີຍ. ເຮັດກິນຕອນປະມານ 3 ໂມງ ກິນແດດແດງເລີຍ. ຂົ້ວໆໄປຈັກໜ້ອຍກ່ອນພີ່ນ້ອງ ເອົາເຄື່ອງປຸງໃສ່. ເອົາໃສ່ຂະໜໍ່ພີ່ນ້ອງ ນ້ຳປາບາດນີ້ ນ້ຳປາໃສ່. ພໍ ຊີອິ້ວຂາວພີ່ນ້ອງ ຊີອິ້ວຂາວ ຊີອິ້ວດຳ ໃສ່ຈັກໜ້ອຍ. ເອົາ ແປ້ງນົວພີ່ນ້ອງ ຄົນ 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 ຄົນພີ່ນ້ອງ ຄົນມັນທົ່ວ ມັນທົ່ວ. ເຮົາຊິອົບ ຊິອົບເອົາມັນຈັກແຊບພີ່ນ້ອງ ໄສ້ນີ້ມັນຊິບໍ່ເຫັນຄັກປານໃດເດີພີ່ນ້ອງເດີ ເພາະວ່າມັນແດດ ແດດສ່ອງ ແດດສ່ອງ ເຮັດຕອນຄ່ຳໆ. ແດດໄດ໋ພີ່ນ້ອງເອີຍ ເຮັດຕອນຄ່ຳໆ. ເອົານ້ຳໃສ່ ນ້ຳໃສ່ຈັກໜ້ອຍພີ່ນ້ອງ ເຮົາຊິອົບໄວ້ບາດນີ້. ພໍແລ້ວ ຫຼັງຈາກນັ້ນເຮົາກໍອັດໄວ້ພີ່ນ້ອງ ນີ້ ປະມານ 20-30 ນາທີກໍສຸກ. ກຳລັງຄຸມໄຟໃສ່ຢູ່ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຄົວບ້ານໆນີ້ນະ ຄົວເດີມໆ ຄົວເກົ່າໆເລີຍນີ້ ຄົວບ້ານນອກ ຄົວຄົນຈົນ. ໂອ້ຍ ມາ ໃຜເບິ່ງຊື່ດອກພີ່ນ້ອງເອີຍ ຍັງທັນຊິສຸກດອກ ກຳລັງຄຸມໄຟຢູ່. ຄຸມໃສ່ໄຟໃສ່ກ່ອນ. ສອງຄົນຕອນເຮົາໄປຕອນນັ້ນນະ. ຕຳແຈ່ວກ່ອນພີ່ນ້ອງ ຕຳແຈ່ວ. ຜູກໄປເຕົ້າກໍເວົ້າ ບໍ່ລຸງກໍເວົ້າ ມື້ໜຶ່ງໄປ ມື້ໜຶ່ງກໍຈອບຂອງບ້ານເລີຍ. ຄືສຸກແລ້ວພີ່ນ້ອງ ສຸກແລ້ວ. ອໍ ໂທ້ ໂອ້ ສຸກແລ້ວ ສຸກແລ້ວ. ເລີຍ ໃສ່ກະເພົາພີ່ນ້ອງ ໃສ່ກະເພົາ ໃສ່ກະເພົາ. ຮອດ ອັນຫຍັງກໍໝູ່ເຮົາແຮ່ງເອັກແມັກ ປົງໃສ່ນີ້ ປົງໃສ່ນີ້ ລາວຕົກແລ້ວລູກ ເອັກແມັກໃໝ່ລ່າສຸດ ຕັກມາ ໝື່ນ ໂຕນີ້ມັນໃໝ່ລ່າສຸດ ນີ້ພີ່ນ້ອງເອີຍ ອັນນີ້ເນາະ ບໍ່ແມ່ນທີລະໜ້ອຍເດ້. ຕົວກະຕັກແຈ່ວພີ່ນ້ອງ. ເພິ່ນ ແຈ່ວ ຕຳແຈ່ວ ໂອ້ ແຊບຕົວະ ມີແຕ່ເຊບ ມີແຕ່ເຊບທັງນັ້ນ. ເຫັນຢູ່ບໍ່? ນີ້ພີ່ນ້ອງ ເຫັນໄໝ? ແຊບ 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 ເອົາມາເຈົ້າແມ່ ເອົາມາ ເຮົາຫວານ ພີ່ນ້ອງ ຕຳແຈ່ວກ່ອນ ກິນງ່າຍໆເດີພີ່ນ້ອງເດີ. ນັ່ງ ເອົາແມ່. ອ້າວ ມາຮອດນີ້ພັດສຽງບໍ່ມີພີ່ນ້ອງເອີຍ ເຮັດຈັ່ງໃດບາດນີ້ ມາຮອດນີ້ກໍອາດຊິແມ່ນຫຍັງ ແບັດໄມ້ເບິດພີ່ນ້ອງເອີຍ. ຈັ່ງໃດກໍຮັບຊົມໃຫ້ເບິດເດີພີ່ນ້ອງເດີ. ຝາກກົດໄລກົດຕິດຕາມໃຫ້ແດ່ພີ່ນ້ອງ. ຄລິບບ້ານໆ ພີ່ນ້ອງເອີຍ ບໍ່ໄດ້ຫຼູຫຼາຫຍັງດອກນີ້ ມີແຕ່ມັນຈະໄດ້ລືມເບິ່ງພີ່ນ້ອງ ລືມເບິ່ງແບັດໄມ້ ຈະເບິດຕອນໃດບໍ່ຮູ້ເລີຍນີ້. ຝາກເດີພີ່ນ້ອງເດີ ກົດຕິດຕາມ ກົດໄລ ກົດແຊ ບອກຫຼາຍໆເທື່ອ. ເອົາ ສ່ຳໃດພີ່ນ້ອງ ດຽວຄລິບໜ້າຈັ່ງພໍ້ກັນໃໝ່ພີ່ນ້ອງ.